ປະມານຢູ່ 30,000 ບາດເດີ້ທ່ານຜູ້ຊົມ. ເຂົາເຈົ້າຂາຍຢູ່ບ້ານບ່າວສົມບູນ ຄວາຍໂຕສ່ຳນີ້ນີ້ 30,000 ບາດ. ຖ້າເປັນເງິນກີບກະຊິແມ່ນຄ່ອນຂ້າງຢາກພັດທະນາແລ້ວກໍຢ່າທ່ານຜູ້ຊົມ, ແຕ່ວ່າມາເບິ່ງວິວທາງຫຼັງບ້ານນີ້ນະ ຍາມເຊົ້າໆຄືແບບນີ້ນະ ເຮົາມາສັງເກດວິວ ຢືນຢູ່ແຄມທາງແລ້ວມາສັງເກດ. ສະບາຍດີ FC ທຸກທ່ານ, ມື້ນີ້ບ່າວສົມບູນຍັງບໍ່ທັນໄດ້ໄປທາງໃດເດີ້ທ່ານຜູ້ຊົມ, ຍັງຢູ່ທີ່ບ້ານເກີດເມືອງນອນຂອງບ່າວສົມບູນເອງນະທ່ານຜູ້ຊົມ. ບ້ານເກີດເມືອງນອນຂອງບ່າວສົມບູນນີ້ກະບ້ານດົງດອກໄມ້ທ່ານຜູ້ຊົມ, ບ້ານດົງດອກໄມ້ ເມືອງຈຳພອນ ແຂວງສະຫວັນນະເຂດ. ກະເຄີຍມີ FC ຖາມຢູ່ດອກວ່າບ່າວສົມບູນຢູ່ບ້ານໃດນະ, ບ່າວສົມບູນນະຢູ່ບ້ານດົງດອກໄມ້ນະທ່ານຜູ້ຊົມ. ຫຼັງຈາກທີ່ບ່າວສົມບູນໜີແຕ່ບ້ານແຕ່ເມືອງນະ ໄປຢູ່ເຂດຊົນນະບົດກະຫຼາຍປີແລ້ວທ່ານຜູ້ຊົມເອີຍ, ໄດ້ປະມານ 10 ກວ່າປີແລ້ວ. ກັບມາບ້ານກະທຸກສິ່ງທຸກຢ່າງກະປ່ຽນແປງໄປຫຼາຍ, ສະພາບບ້ານເຮືອນບໍ ຫຼືວ່າການດຳລົງຊີວິດຂອງຄົນພາຍໃນບ້ານນີ້ກະປ່ຽນໄປ ບໍ່ຄືແຕ່ກ່ອນນະ. ແຕ່ກ່ອນໆ ແຕ່ບ່າວສົມບູນຍັງນ້ອຍນະ ການດຳລົງຊີວິດຂອງບ້ານບ້ານນີ້ນະ ກະຄ້າຍຄືກັບເຂດຊົນນະບົດທີ່ບ່າວສົມບູນໄປຢູ່ແຫຼະ ຕັ້ງແຕ່ 20 ປີຫຼັງນະທ່ານຜູ້ຊົມ. ແຕ່ວ່າບ້ານບ່າວສົມບູນນີ້ຊິແປກຈາກບ້ານຊົນນະບົດເຂດອັນຈຽງຕູບໜ້ອຍໜຶ່ງ ເພາະວ່າບ້ານບ່າວສົມບູນມັນເປັນບ້ານທົ່ງພຽງ. ສຳລັບການທຳການຜະລິດກະສ່ວນຫຼາຍກະເຮັດນານະ. ສຳລັບການເຮັດນານີ້ແມ່ນກະເຮັດໄດ້ສອງລະດູ, ບໍ່ມີຄອງ ບໍ່ມີຊົນລະປະທານດອກ, ແຕ່ວ່າເພິ່ນຈູກເອົານ້ຳແຕ່ນ້ຳຫ້ວຍນະ ຂຶ້ນມາເຮັດນະ ຄືແບບນີ້ນະ. ອັນນີ້ກະເປັນນາຕີນບ້ານນະ, ບໍ່ມີຄອງ ບໍ່ມີຊົນລະປະທານໃດ ແຕ່ວ່າມັນມີຫ້ວຍນະທ່ານຜູ້ຊົມ ຢູ່ພຸ້ນ, ແລ້ວເພິ່ນກະຈູກຂຶ້ນມາເຮັດທຳການຜະລິດ. ແຕ່ກ່ອນນີ້ການເຮັດນາຂອງບ້ານບ່າວສົມບູນນີ້ກະປະຖົມປະຖານອາໄສແບບທຳມະຊາດ, ແຕ່ດຽວນີ້ກະມີຄວາມທັນສະໄໝຂຶ້ນນະ, ໃຊ້ລົດໄຖ ລົດປັ່ນເຂົ້າ ແລ້ວກະບາງເທື່ອກະໃຊ້ລົດດຳນາອີກນະ. ທຸກມື້ນີ້ກະມີການປ່ຽນແປງຫຼາຍ ສຳລັບການດຳລົງຊີວິດ ຫຼືວ່າການທຳການຜະລິດຂອງເຂົາເຈົ້ານະ. ແຕ່ສຳລັບບ້ານກະຈະງຽບໆແດ່ນະທ່ານຜູ້ຊົມ, ເພາະວ່າຄົນໜຸ່ມຄົນສາວໃນເຂດບ້ານບ່າວສົມບູນນີ້ ໃຫຍ່ຂຶ້ນມາປະມານໄດ້ເປັນບ່າວເປັນສາວແລ້ວ ເຂົາເຈົ້າຈະໄປຫາເງິນນະ ສ່ວນຫຼາຍເຂົາເຈົ້າຈະບໍ່ຢູ່ບ້ານນະ, ໄປຫາເງິນຢູ່ ສ່ວນຫຼາຍກະໄປເຂົ້າເມືອງໃຫຍ່ພຸ້ນແຫຼະທ່ານຜູ້ຊົມ. ຕ່າງຄົນກະຕ່າງຍ້າຍໄປຫາເງິນ, ເຂົາເຈົ້າຈະບໍ່ຄ່ອຍຢູ່ບ້ານ, ງຽບນະທ່ານຜູ້ຊົມ. ບ້ານບ່າວສົມບູນນີ້ ເຮືອນຊານບ້ານຊ່ອງນີ້ກະ ສ່ວນຫຼາຍນີ້ກະແໜ້ນໜາຖາວອນເລີຍ, ມີເຮືອນຫຼັກປັກໃຫຍ່ໝົດ. ແຕ່ກ່ອນໆນັ້ນ ໂອ້ ເຮືອນກະຫຼັງນ້ອຍ ບ້ານກະນ້ອຍໆ, ແຕ່ກ່ອນນະ ບ້ານກະຊິປະມານ 50-60 ຫຼັງຄາ, ແຕ່ວ່າມາທຸກມື້ນີ້ນະ ມັນຕົກກວ່າ 200 ຫຼັງຄາເຮືອນແລ້ວເດ້ ໃນບ້ານນີ້ນະ. ເຮືອນກະຫຼັງໃຫຍ່ນະທ່ານຜູ້ຊົມເອີຍ. ຈັກໜ້ອຍແລ້ວບ່າວສົມບູນຊິໄປຖ່າຍເຮືອນແມ່ຂອງບ່າວສົມບູນນະ ໃຫ້ທ່ານຜູ້ຊົມເບິ່ງເນາະ ວ່າເຮືອນແມ່ຂອງບ່າວສົມບູນຊິຫຼັງໃຫຍ່ ຫຼືວ່າຫຼັງນ້ອຍສ່ຳໃດນະ. ນາງເຮັດຫຍັງ? ເຂົ້ານາແຊງ. ເຂົ້ານາແຊງ. ນານີ້ນັ້ນບໍ່ ນານີ້? ຮະ? ເອົານ້ຳມາໃສໃນນານີ້? ນ້ຳມາແຕ່ຫ້ວຍຢູ່ແລ້ວ. ໂອ້ ເຂົ້າມາພີ້ເລີຍ. ຄືວ່າຈູກນ້ຳຫ້ວຍພຸ້ນເນາະ. ບໍ່ມີນ້ຳຄອງບ້ານເຮົາເນາະ. ຫຶ? ບໍ່ມີນ້ຳຄອງບ້ານເຮົາວ່າ ແຕ່ວ່າ ຄອງມັນຈູກເອົາ ມັນຢູ່ຝັ່ງຫ້ວຍເບື້ອງນັ້ນ. ຮອດບໍ່? ຮອດນາຕາອ່ອນ. ຮອດໂນນກົກເດື່ອ. ຮອດນາທີ່ເຈົ້າຫັ້ນແຫຼ້ວ. ໄຫຼສະດວກດີບໍ່ນ້ຳຄອງ? ບັດນ້ຳກິນນ້ຳໃຊ້ນີ້ໃຊ້ຫຍັງ? ນ້ຳກິນນ້ຳໃຊ້ເຮົາກະກິນນ້ຳອະນາໄມນີ້ແຫຼ້ວ. ຜູ້ໃດຢູ່ບ້ານນາລັດ ນ້ຳອາບເດ້? ນ້ຳປະປາແລ້ວເນາະ ດຽວນີ້ເນາະ. ນ້ຳປະປາເບິດທີບແລ້ວບ້ານເຮົານີ້. ຖືວ່າມີການປ່ຽນແປງພັດທະນາຫຼາຍແລ້ວເນາະ. ເອີຍ ແຕ່ກ່ອນນີ້ ໂອ້ ເດ້ ຍ່າງໄປຖ່າຍ ຍ່າງໄປຖ່າຍໄປທາງນີ້. ຈອດນອກພຸ້ນເລີຍ. ມື້ວານນີ້ກໍອອກໄປກິນນຳເຂົາອີຕາ ມື້ວານນີ້ກໍດີ. ສຳລັບປະເພດສັດລ້ຽງນີ້ກະຍັງຢາກມີແບບຮັກສາຮີດເກົ່າຄອງເດີມຢູ່ ທ່ານຜູ້ຊົມ ເຫັນບໍ່? ໄປຕາມທົ່ງແຄມບ້ານນີ້ກໍຍັງມີງົວມີຄວາຍໃຫ້ເຫັນ ໃຫ້ໄດ້ເບິ່ງຢູ່ນະ ຖືວ່າຍັງຮັກສາຮີດເກົ່າຄອງເດີມຢູ່ໃດ໋. ການລ້ຽງກໍຍັງລ້ຽງແບບປະຖົມປະຖານແບບທຳມະຊາດຢູ່. ແຕ່ສິ່ງທີ່ມັນປ່ຽນໄປນີ້ກໍຄືແບບເນື້ອທີ່ດິນດອນຕອນຫຍ້າ ຫຼືວ່າເນື້ອທີ່ການປູກສ້າງນີ້ແຫຼະ ຫຼືວ່າບ່ອນລ້ຽງງົວລ້ຽງຄວາຍນີ້ນະ ກະຢາກແຄບເຂົ້າແຫຼະ ເພາະວ່າດິນໃຜເຂົາເຈົ້າກະອ້ອມຮົ້ວໄວ້ເດ້. ຕົກຍາມແລ້ງຍາມນີ້ກະໄຄໆແດ່ໜ້ອຍໜຶ່ງນະທ່ານຜູ້ຊົມ. ຄັນຖ້າເປັນຍາມຝົນ ງົວຄວາຍນີ້ກໍຫາຍາກ ຍາກເດ້ ຫາບ່ອນລ້ຽງນະທ່ານຜູ້ຊົມ. ເຮົາຊິລ້ຽງຊິຜູກຢູ່ໃສກະ ສ່ວນຫຼາຍມັນກໍຖືກດິນເຂົາເຈົ້ານະ ດິນໃຜດິນມັນ ແລ້ວກໍລຳບາກແດ່ຍາມຝົນນະ ຍາມທຳການຜະລິດ. ຄັນຍາມນີ້ກະໄຄແດ່ ປ່ອຍໄປນຳບ້ານນຳເມືອງ ປ່ອຍໄປຫາກິນຕາມຫ້ວຍຕາມຮ່ອງໄປນະ. ສຳລັບລາຄາງົວລາຄາຄວາຍຢູ່ບ້ານບ່າວສົມບູນນີ້ ຖືວ່າແພງກວ່າເຂດຊົນນະບົດຢູ່ຊຸມຊຽງຕູບເດ້ທ່ານຜູ້ຊົມເດ້. ຄືຄວາຍໂຕນີ້ນີ້ນະທ່ານຜູ້ຊົມ ນີ້ ໂຕໃຫຍ່ໆສ່ຳນີ້ນີ້ ປະມານຢູ່ 30,000 ບາດເດີທ່ານຜູ້ຊົມ. ເຂົາເຈົ້າຂາຍຢູ່ບ້ານບ່າວສົມບູນ ຄວາຍໂຕສ່ຳນີ້ນີ້ 30,000 ບາດ. ຖ້າເປັນເງິນກີບກໍຊິແມ່ນ 21 ລ້ານພຸ້ນແຫຼະນະທ່ານຜູ້ຊົມ. ເປັນເງິນບາດແມ່ນ 30,000 ບາດນະ ຄວາຍໂຕໃຫຍ່ສ່ຳນີ້ນະ. ແຕ່ກ່ອນນີ້ເຂົາເຈົ້າລ້ຽງຄວາຍນີ້ ຖືວ່າລ້ຽງແມ່ນເອົາໄຖນານະທ່ານຜູ້ຊົມ, ແຕ່ຄູ່ມື້ນີ້ບໍ່ໄດ້ໃຊ້ແຫຼະ ເພາະວ່າໃຊ້ລະບົບກົນຈັກແຫຼະສ່ວນຫຼາຍນະ. ບ້ານບ່າວສົມບູນເຮັດໄຮ່ໃສ່ນາກໍໃຊ້ລົດໄຖ ບາງເທື່ອກໍໃຊ້ລົດຢອດ ຍາມກ່ຽວກໍໃຊ້ລົດດູດເອົານະ. ຖືວ່າຄ່ອນຂ້າງແບບວ່າຢາກທັນສະໄໝຂຶ້ນໜ້ອຍໜຶ່ງແລ້ວເດ້. ຄວາຍນີ້ກໍຖືວ່າຍັງຫຼາຍຢູ່ ເຂົາເຈົ້າລ້ຽງຢູ່ໃນບ້ານ. ເຂົາເຈົ້າຈະນິຍົມລ້ຽງຄວາຍ ງົວນີ້ສ່ວນໜ້ອຍເດ້ທ່ານຜູ້ຊົມເດ້ ເພາະວ່າຄວາຍມັນລາຄາແພງກວ່າງົວ. ບໍ່ຄືເຂດຢູ່ທຸ່ມຊຽງຕູບເດ້ ເຂົາເຈົ້າລ້ຽງງົວຫຼາຍກວ່າຄວາຍ. ອັນນີ້ກະແມ່ນການປ່ຽນແປງຂອງບ້ານເມືອງນະທ່ານຜູ້ຊົມ ເຫັນບໍ່? ປ່ຽນແປງໄປຫຼາຍແລ້ວບ້ານເມືອງ. ມີຮົ້ວ ມີກຳແພງແໜ້ນໜາຖາວອນແລ້ວ. ແຕ່ກ່ອນນີ້ຈະເປັນຮົ້ວ ກໍຈະເປັນຮົ້ວໄມ້ເດ້ ແຕ່ກ່ອນນະ ຕັ້ງແຕ່ບ່າວສົມບູນຍັງນ້ອຍນະ. ແຕ່ປັດຈຸບັນນີ້ ບ້ານໃຜເຮືອນໃຜກໍເຂົາເຈົ້າຈະເຮັດຮົ້ວແບບນີ້ນະ ຮົ້ວປູນ. ສ່ວນໃຫຍ່ລະການຫາເງິນຂອງເຂົາເຈົ້າກໍສ່ວນຫຼາຍກໍໄປຝັ່ງນັ້ນນະ ໄປຝັ່ງໄທ ໄປຫາເງິນຢູ່ກຸງເທບ ໄດ້ເງິນແລ້ວກະເກັບມາສ້າງບ້ານສ້າງເຮືອນຢູ່ບ້ານ. ຈັ່ງຊັ້ນແຫຼະ ບ້ານບ່າວສົມບູນຈຶ່ງວ່າຢາກງຽບໆໄດ໋ທ່ານຜູ້ຊົມ. ງຽບຍ້ອນວ່າເຂົາເຈົ້າໜີໄປທຳງານຢູ່ບ້ານອື່ນ ໄປຫາເງິນຫາຄຳນະ. ຖ່າຍ ຖ່າຍເອົາຂ້ອຍໄດ້. ດຸແທ້ໆຫວາ ບໍ່ໄດ້ຢູ່ໄດ້ເຊົາເລີຍ. ຜັກຫອມຂ້ອຍ. ຖືວ່າແມ່ເຖົ້າເພິ່ນມາຫຸບເອົາຂີ້ງົວ ຂີ້ງົວມັນຂີ້ຢາຍແຖວໄຮ່ນານີ້ນະ ແລ້ວເອົາໄປຫຸບໄປໃສ່ຜັກຂະຫຍານະທ່ານຜູ້ຊົມ. ເພາະວ່າງົວເຂົາເຈົ້າປ່ອຍຍາມນີ້ ມັນຈະຂີ້ສະຊາຍຈັ່ງຊັ້ນແຫຼະ ຫາຫຸບເອົາຕາມທົ່ງໄຮ່ທົ່ງນານີ້ແລ້ວໃສ່ຜັກ. ສຳລັບບ້ານບ່າວສົມບູນນີ້ກະຍັງຖືແບບຮີດເກົ່າຄອງເດີມເດີທ່ານຜູ້ຊົມເດີ. ຍັງມີການລ້ຽງງົວລ້ຽງຄວາຍຕາມທົ່ງຕາມທ່າຄືກັນນັ້ນແຫຼະ. ແຕ່ການລ້ຽງມ້ານີ້ກໍຍັງມີຢູ່ເດ້ ຢູ່ບ້ານບ່າວສົມບູນ. ຢູ່ໃນບ້ານນີ້ກໍມີມ້າຢູ່ປະມານ 400-500 ໂຕ ບໍ່ຈັກທ່ານຜູ້ຊົມ. ສູສີກັບງົວຄືກັນ ເຂົາເຈົ້າລ້ຽງມ້າ ແຕ່ວ່າເຂົາເຈົ້າບໍ່ທັນປ່ອຍຊ່ວງນີ້. ບ້ານບ່າວສົມບູນນີ້ເປັນບ້ານທີ່ວ່າທົ່ງພຽງເດ້ທ່ານຜູ້ຊົມເອີຍ. ແນມຫາພູນີ້ຢ່າວ່າຍາກນະ ມີແຕ່ທົ່ງພຽງ. ທ່ານຜູ້ຊົມສັງເກດເບິ່ງ ພູເຂົາໜ່ວຍໜຶ່ງ ຫຼືວ່າລູກໜຶ່ງຍັງບໍ່ມີເລີຍເດ້. ສ່ວນຫຼາຍລະມີຕັ້ງແຕ່ທົ່ງພຽງ ມີແຕ່ທົ່ງໄຮ່ທົ່ງນານະ. ເປັນບ້ານທົ່ງບ້ານທ່ານະ ບໍ່ແມ່ນບ້ານຢູ່ພູຢູ່ຜານະທ່ານຜູ້ຊົມເອີຍ. ບ້ານຢູ່ທົ່ງຢູ່ທ່າ ສຳລັບການພັດທະນານີ້ກະ ມັນກະໄວແດ່ ບໍ່ຄືເຂດຢູ່ພູສູງ ເຂດຊົນນະບົດ ຫຼືວ່າເຂດທີ່ມີພູມີຜານະ ການພັດທະນາມັນກະຈະຊັກຊ້າແດ່. ອອກມາແຄມທາງກະ ບ້ານເຮືອນກະຢາກແອອັດແດ່ໜ້ອຍໜຶ່ງນະທ່ານຜູ້ຊົມ ເພາະວ່າມັນເປັນທາງກະສະດວກສະບາຍແດ່ແລ້ວເດ້ທ່ານຜູ້ຊົມ ໃນບ້ານບ່າວສົມບູນນີ້ເດ້. ແຕ່ກ່ອນນີ້ ແຕ່ຕອນບ່າວສົມບູນຍັງນ້ອຍນີ້ ຕອນຢູ່ບ້ານນະ ເສັ້ນທາງເສັ້ນນີ້ນະເປັນທາງແດງເດ້ ເປັນຖະໜົນແດງ ແລ້ວກະຍາມລົດແລ່ນນີ້ງ່າຍໆເດ້ ແຕ່ຊ່ວງນີ້ກະມີການພັດທະນາຂຶ້ນມາໄດ້ ຖືວ່າໄດ້ຫຼາຍເຕີບແລ້ວທ່ານຜູ້ຊົມ. ເຖິງວ່າຊິເປັນບ້ານທີ່ວ່າຄ່ອນຂ້າງຢາກພັດທະນາແລ້ວກໍຢ່າທ່ານຜູ້ຊົມ ແຕ່ວ່າມາເບິ່ງວິວທາງຫຼັງບ້ານນີ້ນະ ຍາມເຊົ້າໆຄືແບບນີ້ນະ ເຮົາມາສັງເກດວິວ ຢືນຢູ່ແຄມທາງແລ້ວມາສັງເກດໄປນຳທົ່ງນານະ ກໍຖືວ່າຍັງເປັນວິວແບບທຳມະຊາດ ແລະກໍຍັງເປັນວິວແບບດັ້ງເດີມຢູ່. ເຖິງການພັດທະນາທີ່ໄປຫຼາຍສ່ຳໃດກໍຢ່າເດີທ່ານຜູ້ຊົມ ເມື່ອບ່າວສົມບູນກັບມາບ້ານ ມາຢືນຈຸດນີ້ແຫຼະ ຢືນແນມໜ້າໄປເຂດນັ້ນນະ ຖືວ່າເປັນວິວອີກອັນໜຶ່ງທີ່ເຮັດໃຫ້ເຮົາຮູ້ສຶກແບບອົບອຸ່ນນະ. ເອົາ ທ່ານຜູ້ຊົມ ສຳລັບຄລິບນີ້ຂໍຝາກໄວ້ພຽງເທົ່ານີ້ເດີທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມ. ແຕ່ສຳລັບຄລິບໜ້າ ຄລິບຕໍ່ໄປນະ ເຈີກັນທີ່ຊົນນະບົດທ່ານຜູ້ຊົມ ຈຸດຊຸມຊຽງຕູບຄືເກົ່າເດີທ່ານຜູ້ຊົມ.